ປູກພືດອຸດສາຫະກຳເປັນສິນຄ້າ ເຊັ່ນ ສາລີ, ອ້ອຍ, ມັນຕົ້ນ ແລະ ພືດອື່ນໆ ທີ່ບໍ່ມີການປັບປຸງດິນ ຫຼື ພັກດິນ, ມັນເຮັດໃຫ້ດິນເສື່ອມຄຸນ ຈົນເຮັດໃຫ້ສະມັດຕະພາບຕົກຕ່ຳ ຈົນເຖິງຂັ້ນບໍ່ມີຜົນກຳໄລຫຍັງເລີຍ. ການປັບປຸງດິນໂດຍການພັກດິນ ບໍ່ປູກຫຍັງ ແມ່ນໃຊ້ເວລາຢ່າງໜ້ອຍ 3 ປີ ກ່ອນທີ່ດິນຈະງາມຄືນ. ຢ່າງໃດກໍຕາມ, ການຫຼຸດລົງຂອງດິນປູກຝັງ ແລະ ການຈຳກັດດ້ານການພັກດິນ ເປັນອຸປະສັກໃນການຮັກສາຄຸນນະພາບຂອງດິນໃຫ້ຟື້ນຄືນໂດຍທຳມະຊາດຢ່າງຍືນຍົງ. ສະນັ້ນ, ຈະເຮັດແນວໃດດີເພື່ອປັບປຸງດິນໂດຍໃຊ້ເວລາໜ້ອຍ ແລະ ບໍ່ລົງທຶນສູງໃນການຊື້ ແລະ ຂົນສົ່ງຝຸ່ນມາໃສ່ສວນ? ແຕ່ກີ້ກ່ອນໆແທ້ລະບ້ານ ດິນຕອນນີ້ລະແມ່ນເປັນຫຍ້າຄາເນາະ ລະທາງເຮົາກໍມາເຮັດເປັນເຖື່ອນສັດ ແລະ ບຸກເບີກເປັນເຮັດໄຮ່ສາລີ. ແຕ່ປີ 2010 ຕອນທຳອິດແທ້ລະເຮັກຕາໜຶ່ງກໍໄດ້ 7-8 ໂຕນ ລະມາຮອດສູ່ປີ 2013 14 ລະທາງເຮົາເຮັດຄືນເປັນຮອບທີສອງລະ ເປັນໄດ້ເຮັກຕາໜຶ່ງປະມານ 5-6 ໂຕນເທົ່ານັ້ນແຫຼະ. ຫຼຸດລົງຫຼາຍເດ້. ລະເຮົາເຊົາ ເນື້ອດິນອັນ ເນື້ອແກ່ນເນາະ ລະເຮົາໄດ້ໄຖຕະຫຼອດຈະງາມສາລີນີ້ນະ. ລະເຮົາກໍ ສາລີນີ້ກໍຍາກ ລະທາງເຮົາກໍມາບຸກເບີກເປັນປູກຫຍ້າລ້ຽງສັດ. ລະເຮົາມາປູກຫຍ້າລ້ຽງສັດນີ້ ລະເຫັນວ່າມີຝຸ່ນ ມີຂີ້ງົວຂີ້ຄວາຍ ລະມັນດິນປັບປຸງດິນຂຶ້ນງາມ ງອກງາມຂຶ້ນ. ລະຫຼັງຈາກນີ້ເນາະ ທາງງົວຄວາຍຢູ່ ລະມີຝຸ່ນ ລະທາງເຮົາຈະຄ່ອຍຊິ ອະນາຄົດໜ້າທາງເຮົາຈະຄ່ອຍບຸກເບີກເຮັດໄຮ່ສາລີ ຫຼື ເຮັດພືດພັນອັນຕໍ່ໄປອີກ. ລ້ຽງສັດນີ້ກໍເຮັກຕາໜຶ່ງເຮົາກໍໄລ່ປະມານ 6-7 ໂຕ ລະເຮົາປ່ອຍເປັນ 2-3 ປີ ມັນກໍດິນກໍງອກງາມຄືເກົ່າ ເພາະວ່າມີຝຸ່ນ ມີຂີ້ງົວຂີ້ຄວາຍນີ້ມັນດີຂຶ້ນ. ທຳການຜະລິດກໍໄດ້ ຄູນໄດ້ຮັບກໍໄດ້ອັນຄືເກົ່າ ປີດຽວກໍໄດ້. ແຕ່ອັນນີ້ເຮົາບໍ່ມີດິນ ເຮົາກໍປະຢັດປ່ອຍໃສ່ງົວຊື້ ຄັນເຮົາເຮັດກໍໄດ້. ຍົກຕົວຢ່າງວ່າຕອນທ່ຽວນີ້ເຮົາໄຖກໍມັນໄດ້ສະບາຍຄືເກົ່າແລ້ວ. ຢ່າງໃດກໍຕາມ, ເຮົາສາມາດຈັດພື້ນທີ່ໃຫ້ເປັນລັອກ ເພື່ອໝູນວຽນເອົາງົວໃສ່ ເພື່ອລ້ຽງງົວ ແລະ ປັບປຸງດິນໄປຄຽງຄູ່ກັນໄດ້, ແຕ່ຄວນລະມັດລະວັງບໍ່ປ່ອຍງົວໃສ່ຫຼາຍໂພດ. ການຫັນປ່ຽນສູ່ການຜະລິດພືດເປັນສິນຄ້າ ໄປຄຽງຄູ່ກັບການລ້ຽງສັດ ກຳລັງເປັນກະແສທີ່ມາແຮງໃນກຸ່ມຊາວກະສິກອນທີ່ຜະລິດຂະໜາດນ້ອຍ ໃນເຂດພາກເໜືອຂອງປະເທດລາວ. ການທອມສັດໂດຍການລ້ຽງແບບຂັງ ຫຼື ການປ່ອຍສັດໃສ່ສວນຫຍ້າໂດຍເຮັດເປັນລັອກ ແມ່ນເຕັກນິກໜຶ່ງທີ່ດີໃນການຫຼຸດຜ່ອນປັດໄຈການຜະລິດ, ການຮັກສາດິນ, ການຮັກສາສຸຂະພາບສັດ, ການເຊື່ອມໂຍງຂອງອົງປະກອບໃນລະບົບນິເວດກະສິກຳ, ຄວາມຫຼາກຫຼາຍທາງດ້ານອາຫານທີ່ດີຕໍ່ສັງຄົມ.